ສະບາຍດີ ສາວລີ. ສະບາຍດີ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເດີ. ມາຫຼິ້ນນຳນ້ອງຫຼ້າກ່ອນ ແວະນ້ອງປາຍົງ ແລ້ວກໍມາແວະນ້ອງຫຼ້າອີກ. ໄດ້ສອງມື້ແລ້ວບໍ່ໄດ້ລົງຄລິບ. ຮະ ເບິ່ງດູ ຂະໜົມໃຫ້ເດັກນ້ອຍ ມີບໍ່? ເດັກນ້ອຍຢູ່ບໍ່? ວັນເສົາວັນອາທິດມັນກໍຢູ່ຕິບໍ່? ອ້າຍ ບໍ່ນຸ່ງສົ້ງ ນຸ່ງສົ້ງແລ້ວເດີ ນຸ່ງສົ້ງແລ້ວເດີ ນຸ່ງສົ້ງແລ້ວເດີ. ສະບາຍດີເດີ. ໂອ້ຍ ດົນບໍ່ໄດ້ມາຫາແລ້ວ ເປັນຈັ່ງໃດ ສະບາຍດີຢູ່ບໍ່? ສະບາຍດີຢູ່ບໍ່? ພໍ່ເດ້? ນ້ອງຫຼ້າແຕ່ງຕົວງາມ ຊິໄປງານດອງ. ແລ້ວເດັກນ້ອຍ ເດັກນ້ອຍນອນໝົດແລ້ວບໍ່? ເອົາ ນ້ອງຫຼ້າ ອ້າວ ປະດິ ເອົາ ໂດຍ. ມາ ເອົາໃຫ້ເຮົານີ້ກິນເດີ. ເອົາ ແມ່ເຖົ້າກິນຂະໜົມເດີ. ຫຼໍ່ເຫລອ? ເອີ ຫຼໍ່ແລ້ວແນ່ນເດີ. ເອີ ເຈົ້າ. ອ້າວ ເຈົ້າ ກິນເດີ ເອົາ. ໂດຍ ອາ ກວນ ຄືກໍບໍ່ໄດ້ນະ. ໂອ້ຍ ດິນໄປຕື່ນ. ກິນຫຍັງ ນ້ອງອາກົວ ນ້ອງເກຍ ພໍ່ແມ່ເດ້? ເອົ້າ ສະບາຍດີ. ເອົ້າ ຂະໜົມ ກິນຂະໜົມ. ອາກົວ ອາເກຍ ເອົາ ເອົາຂະໜົມ ເອົາ. ກິນເຂົ້າບໍ່? ຫຼືບໍ່ກິນຫຍັງ? ກິນນ້ຳຫວານບໍ່? ກິນນຳນ້ອງເດີ. ເອົາ ກິນນຳນ້ອງເດີ. ນີ້ ປ້າເດີມາແລ້ວ ປ້າເດີ ປ້າເດີ ສະບາຍດີກ່ອນ. ຢ່າຟ້າວແລ່ນເດີ້ ຢ່າຟ້າວແລ່ນເດີ້ ຂີ້ອາຍນະ ນ້ອງປ້າເດີນະ ປ້າເດີຂີ້ອາຍແຮງ. ໂອ້ ດິນຕົວຕຸ່ນຢູ່. ປາໂທ້ ບໍ່ຂາຍໃຫ້ອ້າຍໜຶ່ງ ຂາຍບໍ່? ເບິ່ງຕົວຕຸ່ນ ຂາຍບໍ່? ເອົ້າ ປ້າເດີ ເອົ້າ ສາວນ້ອຍຂີ້ອາຍນະ. ເອົາ ເອົາ ໂອ້ຍ ເອົາຄົນລະສາມຖົງເດີ. ເອີ ສາມຖົງ ຖ້າເບິດແລ້ວກໍບໍ່ໄດ້ກິນ ຖ້າຜູ້ໃດຍັງບໍ່ທັນໄດ້. ນ້ອງຊົງ ເອົາ ນ້ອງຊົງກໍໃຫຍ່ເປັນຜູ້ສາວແລ້ວນີ້ເນາະ. ໂອ້ ປີໜ້ານີ້ໃຫຍ່ເປັນຜູ້ສາວແລ້ວ. ແມ່ນ້ອງຫຼ້າເດ້. ຜູ້ໃດໄດ້ຕຸ່ນນະ? ນ້ອງຫຼ້າໄປຂຸດບໍ່? ຄົນນີ້ໄດ້ແລ້ວບໍ່? ອ້າຍຜູ້ໃດ? ເດັກນ້ອຍຍັງບໍ່ຢູ່? ອ້າຍຈະພໍ້ກັນ ເຈັບບໍ່? ເຈັບ ຮະ? ເຈັບແລ້ວເຫລອ? ດີແລ້ວ. ອໍ ນະ ຄຳນ້ອຍມື້ນີ້ບໍ່ໄປໃສ່ກະຖີບບໍ່? ບໍ່ໄດ້ໃສ່ອັນຫຍັງ ໃສ່ມອງບໍ່? ບໍ່ມີປາບໍ່? ເຈ ເຈ ບໍ່ມີແລ້ວເນາະ ນ້ຳແຫ້ງແລ້ວ. ນ້ອງ ໂອ້ ນ້ອງເກຍເຮັດຫຍັງ? ໂອ້ ບໍ່ໃຫ້ເປັດບໍ່? ປາໂທ້ ຢູ່ທາງນອກຖອກລົງເລີຍ. ເອົາເຂົ້າໃຫ້ເປັດ. ຍັງຜູ້ໃດເດັກນ້ອຍນະ ໝົດແລ້ວບໍ່? ມານ້ອງເກຍເອົາເຂົ້າຖອກໃຫ້ເປັດກິນ. ແດດຮ້ອນເນາະ. ນ້ອງຫຼ້າຊິໄປຫຍັງ? ໄດ້ແຕ່ງໂຕງາມແທ້. ນອນ ມື້ເຊົ້ານີ້ຊັກເຄື່ອງ ນະ. ຊັກເຄື່ອງ. ເມື່ອຍແຮງເນາະ. ບໍ່ໄປໄຮ່ບໍ່ມື້ນີ້ນະ? ບໍ່ໄປສວນບໍ່? ແລ້ວລະບໍ່ທາງສວນໝາກກ້ວຍ? ຍັງຢູ່. ອໍ ພໍ່ໄປຫຍັງເກາະ? ພໍ່ນະເຮັດຂອງໄປແບບຈະເອົາ ແຕ່ຈັ່ງໃດມີ ດຽວ ບໍ່ໄດ້ຍິນຊ້ຳ ລືມ. ໄດ້ຍິນສຽງຄ່ອຍໆ. ພໍ່ເຮັດຂອງຫຍັງເກາະ? ຂອງເປັດຂອງໄກ່. ຄອກເປັດຄອກໄກ່. ໂດຍ ລັກເປັດລັກໄກ່ບໍ່? ແມ່ນ. ແດດຮ້ອນແຮງເນາະ. ໄປໃສ່ຫຍ້າບໍ່? ໄປໃສ່ຫຍ້າ. ສະບາຍດີ. ຜູ້ສາວເອົາໃຫ້ບໍ່ຂະໜົມນະ? ຜູ້ສາວເອົາໃຫ້ບໍ່? ຜູ້ສາວເອົາໃຫ້. ລູກສາວເອົາໃຫ້. ເອົາ ອໍ ນີ້ໆ ຜູ້ສາວນີ້ ຜູ້ສາວເອົາໃຫ້. ແມ່ນ້ອງລະເຮົາເດ້. ພໍ່ນ້ອງລະເຮັດຫຍັງ? ເບິ່ງເປື້ອນໝົດເດ້. ພໍ່ນ້ອງລະເຮັດຫຍັງ? ເຮັດລົກໄກ່. ເຮັດລົກໄກ່. ເຮັດບ່ອນເປັດໄກ່ນອນບໍ່? ເຈົ້າ ເປັດນ້ອຍ. ວ່າພໍ່ນ້ອງລະເຮັດ ເຮັດເປັດນ້ອຍ ເປັນເນາະ. ເຮັດເອງບໍ່ນີ້ ໄມ້ນີ້ ໂຄງຮ່າງມັນນະ ເຮັດເອງບໍ່? ເຮັດເອງ. ເຮັດເອງບໍ່? ເຮັດເອງບໍ່? ຕ້ອງເວົ້າແຮງໆ ພໍ່ນ້ອງລະຈຶ່ງໄດ້ຍິນພີ່ນ້ອງເນາະ. ເຮັດເອງ. ອັນນີ້ໄປລູກຈອງຫຼືຕາ. ອັນນີ້ຊື້ແພງບໍ່? ແພງບໍ່? ເທົ່າໃດອັນນີ້ນະ? ແມັດ ແມັດເທົ່າໃດ? ແມັດເດ ແມັດໜຶ່ງ 25,000. ແມັດໜຶ່ງ 25,000. ກວ້າງຈັກແມັດ? ກວ້າງ ກວ້າງ ເທົ່າໃດ? ແມັດໜຶ່ງ ແມັດ 14. ອໍ ລວງຍາວນີ້ແມັດ 25,000 ເນາະ. ໂອ້ 2 ແມັດກໍ 50,000. ໃຫ້ປະຕູທາງນີ້ເນາະ. ອັນນີ້ກິນນ້ຳບໍ່? ນ້ອງຊົງນອນນີ້ບໍ່? ນ້ອງປາຍົງນອນນີ້? ບໍ່ ປາຍົງນອນນຳອັນວ່າ ນະ. ກິນນ້ຳບໍ່? ອ້າຍກິນເມື່ອກີ້ເນາະ. ກິນລະ ຍັງເຈັບຄໍຢູ່. ປາຍົງນອນນຳນ້ອງລາ. ໂດຍ. ບໍ່ ນ້ອງລານອນນີ້. ນ້ອງລາ ໂອ້ ສຸດທ້າຍນ້ອງລາກິນ. ນ້ອງລາບໍ່ໄດ້ເຮັດນຳພໍ່ບໍ່? ບໍ່ໄດ້ເຮັດບໍ່? ພໍ່ເຮັດຜູ້ດຽວແລ້ວເນາະ. ພໍ່ເຮັດ. ຕູ້ເຢັນເຮົາບໍ່ດັງແລ້ວເນາະ. ບໍ່ດັງແລ້ວ. ເປັນນຳປັກສຽບເດ້ເນາະ. ແມ່ນ ມື້ນັ້ນເນາະ ໄຟມັນບໍ່ແຮງເດ້. ແມ່ນ. ປັກສຽບນ້ອຍມັນຮັບບໍ່ໄດ້. ກະແສໄຟ ແຮງໄຟມັນບໍ່ແຮງ. ຜູ້ໃດນອນນີ້? ນ້ອງຊົງບໍ່? ເດັກນ້ອຍບໍ່? ແມ່ນ ບໍ່ ເດັກນ້ອຍນອນນຳແມ່. ອໍ ຮະ ແມ່ກໍນອນນີ້ບໍ່? ແມ່ນອນນີ້. ອາໂປ່ງກັບເດັກນ້ອຍຫຼາຍຄົນ ອໍ ນອນນີ້. ໂອ້ ຄັນບໍ່ມີ ເປັນຈັ່ງໃດ ຮ້ອນບໍ່? ຮ້ອນ. ຄັນນອນໄດ້ຢູ່ນະ? ຮ້ອນຢູ່. ມີພັດລົມບໍ່? ພັດລົມມີ ແຕ່ວ່າກາງຄືນມາມັນກໍບໍ່ໄດ້ຮ້ອນປານໃດ ກໍພໍນອນໄດ້ຢູ່ເລີຍ. ແມ່ນ. ແລ້ວກາງຄືນ ແຕ່ວ່າຖ້າເປັນກາງເວັນແບບນີ້ນອນບໍ່ຫຼັບເລີຍ. ໂອ້ ຮ້ອນ. ແມ່ນ. ຄືແຕ່ບ່ອນ ກາງຄືນນະພໍ ເຢັນຢູ່. ຄືແຕ່ບ່ອນແຄມນ້ຳແຫຼະເນາະ ບ່ອນ ແມ່ນ ແຄມນ້ຳທີ່ມີຕົ້ນໄມ້ໃຫຍ່ໆ ນອນຢູ່ກອງເນາະ ກອງຕົ້ນໄມ້ນະຄັກ ເຢັນດີ ນອນຫຼັບດີ. ແມ່ນ. ຮະ? ສຽງຫຍັງກໍແກັກກໍແກັກ? ສຽງເປັດນ້ອຍບໍ່? ໂຕ ໂຕຕຸນຕິ? ຕຸນນີ້ຕິ? ແມ່ນ. ລ້ຽງບໍ່? ເດັກນ້ອຍລ້ຽງ. ອໍ ແຕ່ກີ້ອ້າຍກໍເຄີຍລ້ຽງຢູ່ ໂຕຕຸນ ໂຕອ້ວນ. ງາມບໍ່? ອ້າຍຫຼໍ່ບໍ່? ໃຫ້ອີ່ຫຼີຍ້ອງເລີຍ. ແນ່ ຍ້ອງທຸກມື້. ສອງມື້ເລີຍບໍ່ໄດ້ລົງຄລິບ ບໍ່ໄດ້ພານ້ອງລາ. ບໍ່ມີເວລາ ໃຄ ບໍ່ມີຜູ້ໃດເຝົ້າເຮືອນ ໄປລຽກເລາະຂາຍເຫຼັກ. ອ້າວ ບໍ່ສະຕາຫັ້ນນະ. ກິນເຂົ້າສວຍແລ້ວບໍ່? ກິນແລ້ວ. ກິນແລ້ວ ເຮັດຫຍັງກິນ? ຕົ້ມໜໍ່. ຕົ້ມໜໍ່ບໍ່? ໂດຍ. ອໍ ໂອ້ ອາກາດຮ້ອນແຮງພີ່ນ້ອງເອີຍ. ແມ່ນ. ໂທ້ ອີກຕື່ມ 2-3 ມື້ກໍເຂົາກໍຫຼິ້ນນ້ຳກັນແລ້ວໄດ໋. ຫຼິ້ນບຸນສົງການ. ນ້ອງລາຫຼິ້ນຢູ່ໃສ? ຫຶ? ນ້ອງລາຫຼິ້ນຢູ່ໃສ? ຮະ? ນ້ອງລາບໍ່ມີແຜນຊິຫຼິ້ນຢູ່ໃສເລີຍ. ບໍ່ມີເງິນເນາະ ບໍ່ມ່ວນເນາະ. ແມ່ນ. ມີເງິນນະ ມີເງິນຊື້ເບຍກິນເນາະ. ນ້ຳບາດານຍັງອອກຫຼາຍບໍ່? ຄືເກົ່າ. ຄືເກົ່າບໍ່? ແມ່ນ. ນ້ຳຂຸ່ນບໍ່ນ້ອງລາ? ນ້ຳຂຸ່ນບໍ່? ບໍ່ ໂຕຢູ່ເທິງນີ້ບໍ່ຂຸ່ນແລ້ວ. ເອົ້າ ໃກ້ປ່າບໍ່? ບໍ່. ໃກ້ບ້ານ. ຄືວ່າເອົາໄວ້ເທິງສູງແທ້? ຢ້ານໝານັ້ນນະ. ເຢັນບໍ່ນ້ອງລາ ນ້ຳນະ ນ້ຳບາດານນະ? ຖ້າຮ້ອນແບບນີ້ເນາະ ໄດ້ກໍຈະເຢັນຢູ່. ເຢັນຢູ່. ໂດຍ. ອັນນີ້ເດ້ ອັນນີ້ກໍເຢັນຢູ່ເດ້. ເອົ້າ ມັນເປັນຫຍັງສີຫ້ອງນ້ຳນ້ອງ? ຫຶ? ຄືວ່າຂາວໆ ໄວ້ ນີ້ນະ. ມີຫຍັງຕິດຊະ? ມີຫຍັງຕິດຂາວໆ ຫັ້ນນະ? ເຮັດນີ້. ນ້ອງລາບໍ່ເຮັດວຽກຫຍັງເນາະ? ໂດຍ. ມີແຕ່ພໍ່ເຮັດລົກໄກ່ເນາະ. ແມ່ນ. ນ້ອງລາມີຊັບສົມບັດຫຼາຍເນາະ ເຫັນບໍ່? ນີ້ກໍມີໝົດ ເຫັນບໍ່? ທໍ່ອັນນີ້ອ້ອມເຮືອນເລີຍ. ອ້ອມເຮືອນ ຄືງູເລີຍ. ຊິປະໄວ້ຊະກະແກະ. ໂອ້ ແຮງຮ້ອນໄດ໋ເນາະ ສັງກະສີເນາະ. ແມ່ນ ຮ້ອນແຮງ ສັງກະສີ. ໂທ້ ພີ່ນ້ອງຢູ່ໝໍ້ກັນເນາະ ມ່ວນຊື່ນ. ແມ່ນ. ນີ້ຕິດກັນໄປເລີຍນະ. ນີ້ອ້າຍເອື້ອຍນ້ອງລາ ນີ້ອ້າຍເອົາອັນນັ້ນມາ. ຫຶ? ເປັນຫຍັງ? ອັນຕົວທີ່ແຕກຫັ້ນນະ ໄປປ່ຽນມື້ນັ້ນ ແຕ່ວ່າອ້າຍຝາກໄວ້ເຮືອນນ້ອງປາຍົງ ແລ້ວກໍເອົາມາ. ກູຕຶບເປີດໄດ້ນ້ອງ. ເອົ້າ ສາຍຫີນເອົາໄວ້ພຸ້ນບໍ່? ອີ່ພໍ່ມັນເປັນ ຊະເປັນຖົງໆ ແລ້ວຍັງເປັນເປົ້າອັນນັ້ນ ເປັນເປົ້າ. ຄັນບໍ່ປົກ ຝົນຕົກມາແລ້ວມັນອັນນັ້ນໄດ໋. ມັນກິນນະ ມັນກັດນະ. ອີ່ພໍ່ວ່າຊິຖົມຕົວນີ້ ແລ້ວກໍເລີຍເອົາ ອໍ ເອົາໄປມ້ຽນໄວ້. ດິນກໍມາຖົມນີ້ແຫຼະເນາະ. ແມ່ນ. ແຕ່ຍັງບໍ່ໄດ້ອະນາໄມອັນນີ້ເທື່ອເນາະ. ແມ່ນ. ອະນາໄມໃຫ້ມັນງາມ. ໂດຍ. ຢູ່ເຮືອນກໍຮ້ອນ ຂີ່ລົດເລາະຫຼິ້ນກໍຮ້ອນ. ແມ່ນ. ລົມ ຊ່ວງນີ້ອາກາດຮ້ອນແຮງ. ແມ່ນ. ຕາກແດດແປັບດຽວຄືສີດໄດ້ໝົດຕົວ. ມັນຮ້ອນອົບເອົ້າ ແຕ່ວ່າຄັນຢູ່ບ່ອນແດດມັນດຳ ແຕ່ຖ້າຢູ່ບ່ອນຮົ່ມແລ້ວມັນຮ້ອນອົບເອົ້າຈັ່ງຊີ້ ແລ້ວຜິວເຮົາຈະຂາວ. ແມ່ນ. ຄືອ້າຍນີ້ກໍຂາວແມ່ນບໍ່? ແມ່ນ ຂາວຂຶ້ນ. ແມ່ນ ຂາວຂຶ້ນກວ່າເກົ່າແລ້ວກໍ ຂາວກວ່າເກົ່າແລ້ວບໍ່? ຂາວກວ່ານ້ອງລາຊ້ຳ ແມ່ນບໍ່? ຂາວເດ້. ຫຼາຍໆ ຜິວດຳ ໄດ້ເສື້ອແມ່ ພວກອ້າຍກໍຂາວຢູ່. ແມ່ດຳ. ແມ່ດຳ ໄດ້ເສື້ອແມ່ ໄດ້ເສື້ອແມ່. ວ່າໄດ້ເສື້ອແມ່ເນາະ ເສື້ອພໍ່ ໄດ້ຈັກຄົນ? ບໍ່ຮູ້. ບໍ່ຮູ້. ທັງສອງກໍດຳຄືກັນນີ້ ໄດ້ເສື້ອທັງສອງ. ນ້ອງລາກໍມີໝາກມ່ວງຢູ່ນະ? ໝາກມ່ວງມີຢູ່ ແຕ່ວ່າປີນີ້ ໂຕນີ້ຫຼາຍປີມາແລ້ວ ເປັນແຕ່ໂຕ ມັນຮ້ອນ. ເບື້ອງພຸ້ນ ແລ້ວກໍຢູ່ນີ້. ອັນຕົ້ນໝາກມ່ວງນີ້ທີ່ເຮົາເຫັນຢູ່ຕອນນີ້ນີ້ ແມ່ນຕົ້ນໝາກມ່ວງນ້ອງລາໝົດບໍ່? ໂດຍ ແມ່ນ. ແຕ່ມັນເປັນຕົ້ນໃຫຍ່ໆ ໂດດໆ ມາແລ້ວ ຈະບໍ່ເປັນໝາກ. ພໍ່ປູກແມ່ນບໍ່? ແມ່ປູກ? ກະພໍ່ແມ່ທັງສອງ. ໂດຍ. ປູກຕັ້ງແຕ່ຕອນນ້ອງລາຍັງບໍ່ທັນເກີດຫັ້ນເນາະ. ແມ່ນ ເກີດມາກໍຄືຊິໃຫຍ່ສ່ຳນີ້ເນາະ. ຕົ້ນໝາກມ່ວງ ສົ້ມຫຼືຫວານນະ ໝາກມ່ວງນ້ອງ? ໂຕນີ້ນະ ໂຕນີ້ໜ້າຈະສົ້ມໆ ໜ້ອຍໜຶ່ງ. ສົ້ມໜ້ອຍໜຶ່ງ. ໂດຍ. ມັນເປັນໝາກນ້ອຍ ໆ. ມານັ່ງ ໂອ້ ຕາກລົມຊົມວິວນີ້ກ່ອນ. ມາເອົາຕັ່ງມາກ່ອນເດ້. ນັ່ງນີ້ກໍໄດ້. ອ້າວ ບໍ່ຄືບໍ່? ບໍ່ຄື ມັນເປັນທຳມະຊາດແຮງ ນັ່ງຕັ່ງບໍ່ຄ່ອຍຄັກນະ. ເຮັດລະຂະໜົມ ລະຂະໜົມ ໝໍກໍເຮັດເລີຍ. ນ້ອງລາ ອາກາດຮ້ອນ ຮ້ອນແຮງພີ່ນ້ອງເອີຍ. ຄຶດຮອດແຕ່ນ້ຳນີ້ ຄຶດຮອດແຕ່ນ້ຳ. ນ້ອງລາໄປເອົາຂະໜົມໃຫ້ແມ່ກ່ອນ. ແອບມາຫານ້ອງລານນະ ໄກ ໄກແລ້ວ ເວລາລົງມັນຈະມົວໆ ພາບເບລອໆ. ແມ່ນ. ມື້ນີ້ນ້ອງລາບໍ່ໄດ້ໄປເກັບໝາກຖົ່ວແລ້ວເນາະ? ບໍ່ ຢາກໄປກໍບໍ່ໄດ້ໄປດອກ. ມື້ອື່ນໄປບໍ່? ໝາຍຄວາມວ່າທົ່ວເມືອງ. ເປັນຫຍັງຄືບໍ່ໄປ? ເຂົາບໍ່ຮັບບໍ່ ຫຼືຈັ່ງໃດ? ບໍ່ ເຂົາວ່າຖ້ວມໝົດແລ້ວ ກໍບໍ່ຮູ້ ໝົດ ຖ້ວມໝົດແລ້ວບໍ່? ແມ່ນ. ເອີ ມັນຍັງສ່ວນນ້ອຍແລ້ວເນາະ. ແມ່ນ ຍັງ ສ່ວນນ້ອຍ ຊິເບິດແລ້ວ. ແມ່ນ ແຕ່ເຮົາຢູ່ທາງໄກ ເຮົາໄປກໍ ພໍເຮົາໄປຮອດ ເຂົາກໍຈະຕັດໆໆໝົດແລ້ວ. ແລ້ວເພິ່ນວ່າເອົາໄປແລ້ວ ໝົດແລ້ວນີ້. ມື້ວານນີ້ເອື້ອຍເພິ່ນກໍໄປ ເອື້ອຍໄປ ແຕ່ວ່າມື້ນີ້ເພິ່ນວ່າບໍ່ພໍຕັດແລ້ວ ກໍເລີຍບໍ່ໄປແລ້ວ. ຕ້ອງໄປຕອນ 2 ໂມງ. ແມ່ນ 2 ໂມງ ແມ່ນ ເຊົ້າເນາະ 2-3 ໂມງເນາະ ຍັງທັນບໍ່? ແມ່ນ ບໍ່ຮູ້ວ່າຍ່າງບ່ອນໃດ ຍັງບໍ່ທັນໝົດ ສັນຍາກັນວ່າຈະຍ່າງຢູ່ເນາະ. ໃຫ້ທາງນີ້ກໍເລີຍໝົດແລ້ວ. ເກັບໝາກຖົ່ວ ຫາເງິນຊ່ວງນີ້ກໍເກັບແຕ່ໝາກຖົ່ວເນາະ. ແມ່ນ. ຢ່າງອື່ນເດ ຫາເງິນແບບໃດນະ? ຊ່ວງນີ້ ຊ່ວງນີ້ນະ ບໍ່ມີເລີຍ. ເຂົາບໍ່ຈ້າງເຮົາບໍ່? ແມ່ນ ບໍ່ຈ້າງ. ໄປຮື້ໄຮ່ ແມ່ນ ໄປປູກເຂົ້າ ເຂົາບໍ່ຈ້າງບໍ່? ສ່ວນຫຼາຍ ຫຼາຍປີຜ່ານມານີ້ ນ້ອງຫຼ້າເຫັນໃນຊ່ວງນີ້ຈະເປັນຊ່ວງທີ່ເພິ່ນເຮັດໄຮ່ ແລ້ວຈູດໄຮ່ ແລ້ວໄປເກັບໄມ້ເນາະ. ໄປອະນາໄມເນາະ. ອະນາໄມໄຮ່ຫັ້ນນະ ເຂົາກໍຈະຈ້າງຢູ່ ແຕ່ຫຼາຍປີມານີ້ບໍ່ຄ່ອຍເຮັດໄຮ່ລະ ຄືບໍ່ມີຄົນຮັບຈ້າງ ໄປຈ້າງແລ້ວ. ອໍ. ຜ່ານມານ້ອງຫຼ້າກໍເຄີຍໄປ ຊ່ວງນີ້ກໍໄປເຮັດແບບນັ້ນ. ສະໄໝແຕ່ກີ້ 35,000 ກີບຕໍ່ມື້. ແມ່ນ ກໍຍັງໄປ. ກໍແພງ. ໄປມາກິນເຝີຖ້ວຍ 2-3 ພັນ. ເກືອບກາຊ່າງກໍຍັງ 20,000 ກີບຊິ. ແມ່ນ. ດຽວນີ້ເທົ່າໃດ 60-70 80. ແພງ. ເກືອບກາຊ່າງອັນນີ້ ນີ້ ຫຍາບໆ ອັນນະ ໜຽວໆ ກໍ ດຽວນີ້ພໍ່ແມ່ມັກໃສ່ສຸດໆ ວ່າໃສ່ໄດ້ດົນ. ຜູ້ເຖົ້າເພິ່ນວ່າໃສ່ໄດ້ດົນໆ ເພິ່ນມັກໃສ່. ແມ່ນ ມັນໜຽວດີ ມັນບໍ່ຂາດ. ແມ່ນ. ໄວ. ແລ້ວປີນີ້ນ້ອງຫຼ້າບໍ່ໄດ້ຖາງໄຮ່ເຮັດແບບສວນເຂົ້າໂພດບໍ່? ພໍ່ກໍຍັງວ່າຖ້າຈະເຮັດລະເຮັດເຂົ້າໜ້ອຍໜຶ່ງກິນ ແຕ່ວ່າອີ່ແມ່ກໍຊ່ວຍພໍ່ບໍ່ໄດ້ ຈະເຮັດກໍມີແຕ່ພໍ່ຜູ້ດຽວ ຖ້າພໍ່ເຮັດກໍນ້ອງຫຼ້າກໍຊ່ວຍໄດ້ ຊ່ວຍໄດ້ ຍາມບໍ່ໄດ້ເຂົ້າຮຽນກໍພໍຊ່ວຍໄດ້ຢູ່ ແຕ່ວ່າບໍ່ມີທຶນຈະເຮັດ ກໍຕ້ອງມີຫຍ້າ ຫຍ້າຂ້າຫຍ້າ ຫຍ້າຄຸມ ກໍຕ້ອງໄດ້ເຮັດ ເຮັດໄຮ່ນີ້ ຖ້າວ່າແທນຫຍ້າປົກກະຕິແລ້ວຕ້ອງໄດ້ໃຊ້ຈັກເນາະ ກໍຕ້ອງຊື້ນ້ຳມັນແດ່ ຊ່ວງນີ້ນ້ຳມັນແພງແດ່. ມັນແພງແດ່. ແມ່ນ ແລ້ວກໍເວົ້າຫຼາຍຢ່າງແດ່ ກໍບໍ່ຮູ້ວ່າພໍ່ຊິຕົກລົງແນວໃດ ເພາະວ່າອ້າຍເພິ່ນກໍບໍ່ເຮັດໄຮ່ຫຼອກ ມີແຕ່ພວກໄປຮັບຈ້າງ ແລ້ວກໍມີແຕ່ປະຫຼານໃຫ້ພໍ່ແມ່ເຝົ້າແລ້ວດຽວນີ້ ພໍ່ແມ່ກໍຊິເຮັດຫຍັງກໍຍາກໜ້ອຍໜຶ່ງ ເຝົ້າຫຼານແດ່. ເຝົ້າຫຼານເນາະ ເບິ່ງຫຼານເອົາເນາະ. ແມ່ນ ເບິ່ງຫຼານ ໃຫ້ອ້າຍເອື້ອຍເຝົ້າ. ແມ່ນ. ລ້ຽງ. ແມ່ນ ເພິ່ນກໍວ່າແນວນັ້ນແຫຼະ ແຕ່ກໍບໍ່ຮູ້ເດ້ ແຕ່ເພິ່ນຊິວ່າແນວໃດ. ນ້ອງຫຼ້າກໍຍັງເຂົ້າໂຮງຮຽນເດ້ເນາະ. ແມ່ນ. ບໍ່ເຂົ້າໂຮງຮຽນກໍໄປຫາເງິນສົ່ງໃຫ້ພໍ່ແມ່ ແມ່ນ ຊື້ເຂົ້າຊື້ນ້ຳ ເຮັດງານ. ນ້ອງຫຼ້າກໍຍັງວ່າຖ້າພັກແລງນີ້ບໍ່ໄດ້ເຮັດໄຮ່ກໍຢາກໄປເຮັດວຽກຢູ່. ໂອ້ຍ ລົມພັດ. ປາດ ລົມພັດ ເບິ່ງດູ ຂີ້ຝຸ່ນເນາະ ລົມພັດ ຂີ້ຝຸ່ນ ໂອ້ ເຂົ້າເຮືອນນ້ອງປາຍົງໝົດແລ້ວ. ລົມມັນໄປຕາມອັນທາງລົດນັ້ນເລີຍນະ. ແມ່ນ. ຕາມຮ່ອງ. ມາແວະຫຼິ້ນນຳນ້ອງຫຼ້າບຶດໜຶ່ງ ກິກໄປແວະນ້ອງປາຍົງ ອາປຸງກໍໄປໄຮ່ແລ້ວ. ແມ່ນ. ຄິດຮອດພໍ່ແມ່ ຄິດຮອດພໍ່ແມ່. ແມ່ນ. ໄປຂຸດຄີງນຳພໍ່ແມ່. ແມ່ນ. ພໍ່ແມ່ປາຍົງກໍບໍ່ມາປານນີ້. ເຮັດພາສປອດນີ້ ເຮັດໄວກໍແລ້ວໄວ ເຮັດໄວກໍແລ້ວໄວ ແຕ່ວ່າ ແມ່ນ ແມ່ນ້ອງປາຍົງວ່າຍັງ ມັນກະເທີນວ່າຊັ້ນ ຄີງມັນຊິແລ້ວແລ້ວ ໜ້ອຍໜຶ່ງວ່າຊັ້ນ. ເອີ ເຮັດແລ້ວ ສຳຄີງກ່ອນ ເອີ ຈຶ່ງກັບບ້ານ. ສຳຄີງ. ໂດຍ. ແລ້ວລາວຈຶ່ງກັບບ້ານ ໄດ້ລາມາກ່ອນ. ອ້າຍເພິ່ນກໍຍັງວ່າ ຖ້າໃຫ້ແລ້ວບຸນໂຕນີ້ແລ້ວຄ່ອຍໄປແຫຼະ. ແລ້ວບຸນສົງການນີ້ແລ້ວເພິ່ນຄ່ອຍໄປ. ອ້າຍຕູນນະ. ແມ່ນ ວ່າໄປດຽວນີ້ກໍບໍ່ຄ່ອຍມີຫຍັງເຮັດແລ້ວແຫຼະ ຖ້າໃຫ້ມັນແລ້ວກ່ອນແລ້ວຄ່ອຍໄປ. ອ້າຍຕູກັບເມຍນີ້ມີພາສປອດໝົດແລ້ວເນາະ? ໂດຍ ມີແລ້ວ. ກາດມັນຮ້ອນ. ອາບນ້ຳຕຽນເນາະ. ແມ່ນ. ລົດຈັກໄປໄດ້ບໍ່ ອັນບ່ອນທີ່ນ້ອງຫຼ້າ ນ້ອງປາຍົງໄປອາບນັ້ນນະ? ຂ້ອຍກໍໄປຢູ່ ແຕ່ ລົດຈັກນະ ທາງກໍໄປໄດ້ຢູ່ບໍ່? ໄປໄດ້ຢູ່. ໄປຢູ່. ໂດຍ ໄກບໍ່? ລຽບໄປທາງອັນສວນປາມແມ່ນບໍ່? ສວນປາມຕົ້ນເຂື່ອນໝາກພ້າວຫັ້ນນະ. ແມ່ນ. ມີທາງລົດທາງເທິງຫັ້ນເນາະ. ແມ່ນ ໄປທາງນັ້ນໄປ. ໄປຫັ້ນເນາະ. ແມ່ນ. ຂຶ້ນພູຫັ້ນກໍລົງ ລົງແລ້ວກໍເຫັນຫ້ວຍແລ້ວບໍ່? ນ້ຳຕຽນແລ້ວບໍ່? ບໍ່ ຍັງໄປອີກ? ໄປອີກ. ໄປອີກ ທາງພຽງບໍ່? ທາງນະ ກະພຽງຢູ່. ຂຶ້ນດອຍລົງເຂົາ. ແມ່ນ ຂຶ້ນແຕ່ ໄປເນາະ ຂຶ້ນພູຕໍ່ທີ່ຢູ່ບ້ານນີ້ໄປ ມີພູໜ້ອຍໜຶ່ງຂຶ້ນ. ຂຶ້ນພູນີ້ນະ? ແມ່ນ ບໍ່ໄດ້ຂຶ້ນພູປານໃດກະ ມັນແບບເນີນໆໄປນະ. ແມ່ນ. ແລ້ວກະໄປ ແຕ່ວ່າບາງບ່ອນມັນກະ ທາງມັນກະຈະບໍ່ຄ່ອຍດີ ແຕ່ບາງບ່ອນກະທາງດີ. ຊ່ວງນີ້ເດ້ ເດັກນ້ອຍຄົນໄປຫຼາຍໆ ແດດຮ້ອນ. ໄປແລ້ວໄປອາບນ້ຳ ເຢັນດີເນາະ ອາບນ້ຳຕຽນມັນໃຫຍ່ເນາະ. ແມ່ນ ມີຕົ້ນໄມ້ໃຫຍ່. ອາບຄົນດຽວມັນກໍຮ້ອນ ເອີ ມັນກໍເຢັນນະ. ເຢັນ. ນ້ອງຫຼ້າຊິໄປຫຼິ້ນຢູ່ໃສເນາະ ສົງການນີ້? ບໍ່ຮູ້ເລີຍ ບໍ່ໄດ້ມີແຜນ. ແມ່ນ. ຫຼິ້ນຢູ່ເຮືອນເນາະ. ແມ່ນ ຢູ່ແຕ່ເຮືອນ. ອາບນ້ຳຜູ້ດຽວຢູ່ເຮືອນ ອາບຢູ່ຫ້ອງນ້ຳ. ນ້ຳກໍຍັງບໍ່ພໍອາບ ເປັນດັງ ເປັນດັງຊື່ໆ ນ້ຳກໍບໍ່ພໍອາບ. ຕົງໄວ້ຫຼາຍໆໂລດ. ໂອເຄ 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 ດຽວອ້າຍກັບກ່ອນເດີ. ໂດຍ. ມາແວະຫຼິ້ນນຳຊື່ໆດອກ. ໂດຍ. ມື້ໜ້າຈຶ່ງມາຫຼິ້ນອີກ. ໂດຍ. ໄດ້ສອງມື້ແລ້ວບໍ່ໄດ້ລົງຄລິບ FC ທັກມາບັກຫຼາຍ. ບໍ່ນຶກສອງມື້ແລ້ວບໍ່ເຫັນລົງຄລິບ ຄິດຮອດນ້ອງໆ ຄິດຮອດຜູ້ສາວ. ເອີ ຕອນນັ້ນລົງນີ້ລົງຕິກໆ ເບື່ອ. ແມ່ນ ລົງ ແມ່ນ ບຶດດຽວ ບຶດດຽວ ບໍ່ຮອດມື້ແລ້ວກໍລົງແລ້ວ. ແມ່ນ. 20 ຊົ່ວໂມງກໍລົງຄລິບໜຶ່ງ. 15 16 ຊົ່ວໂມງລົງຄລິບໜຶ່ງໄປ. ຄັນຍາມບໍ່ມີຄລິບລົງກໍບໍ່ມີ. ໂອເຄ ອ້າຍກັບກ່ອນເດີ ນ້ອງຫຼ້າເດີ. ໂດຍ. ຢູ່ດີມີແຮງເບິດສູ່ສູ່ຄົນ ພ້ອມກັບນ້ອງຫຼ້າ. ໂດຍ. ໄປຂາຍນ້ຳປັ່ນເດີ ຝາກໄປຂາຍນ້ຳປັ່ນເດ້. ເອີ ຂາຍຢູ່ເຮືອນ. ແມ່ນ ແດດຮ້ອນໆ ແບບນີ້ລະ ໜ້າຈະຂາຍດີ. ຂາຍດີຢູ່. ແມ່ນ. ໂອເຄ ເຈີກັນໃໝ່ພີ່ນ້ອງເນາະ. ບາຍບາຍ. ບາຍບາຍ.